ຫ້າຄົນພໍບໍ່? ພະນັກງານ ສອງຄົນ. ຂອບໃຈຫຼາຍໆເດີ ບ່າວເຈັບ. ນະ ແລ້ວກໍມີຂອງມາຝາກຈາກບໍ່ຕຽງ ພີ່ນ້ອງເອີຍ ຈາກສະຫວັນ. ເອົ້າ ຄືວ່າຈັ່ງຊັ້ນ? ແຕ່ດົນແລ້ວ ແຕ່ວ່າບໍ່ເຈັບບໍ່ທັນມາໃຫ້ ຫາກໍມາໃຫ້ມື້ນີ້ແຫຼະ. ຂອງ ຂອງບໍ່ຕຽງ. ບໍ່ຕຽງເມືອແລ້ວບໍ່? ຍັງ. ແຕ່ວ່າລາວຝາກຫັ້ນນະ. ຝາກນຳບໍ່ເຈັບ ບໍ່ຕູນແດ່ ພີ່ນ້ອງເອີຍ. ຂັ້ນຕອນໃດລະ? ນີ້ແຫຼະ. ຂັ້ນຕອນຫຍັງ? ຂັ້ນຕອນຫຍັງເນາະ ເຂົາເອີ້ນ ຂັ້ນຕອນຊິໃສ່ປັ່ນລົມ ຫຼືວ່າຊ່ອງລົມ. ອໍ ກຳລັງຊິໃສ່ ບໍ່ ໂຕທາງໜ້ານີ້ບໍ່ທັນເຮັດບໍ່? ໂຕນີ້ນີ້ ຍັງ. ໂຕມຸງມານີ້ເດ້. ເປັນຈັ່ງໃດ? ເຫັນມໍລະສຸມ ວ່າຊິໄປຢາມຢູ່ ແຕ່ກໍບໍ່ທັນ ຄິດວ່າຈັ່ງໃດກໍຄືຊິທາງບ່າວເຈັບ ແລ້ວກໍທີມງານຈັດການໄດ້ຢູ່ ຄິດວ່າດອກ. ໄດ້ຢູ່. ກໍບໍ່ເປັນຫຍັງ ແມ່ລາວມາກໍ ລາວກໍວ່າພູດຫຼິ້ນ ລອງໃຈ. ເພິ່ນເວົ້າຫຍອກບໍ່? ເພາະວ່າຕອນຍັງບໍ່ທັນໄດ້ຕັດຫຼັງຄານີ້ ບໍ່ຕູນສະຫຼຸບແລ້ວ 105 ລ້ານ. ແຕ່ວ່າປັດຈຸບັນນີ້ໄດ້ປະມານ 104 ແລ້ວ. 140 ລ້ານ. ແມ່ນ ປະມານນັ້ນແຫຼະ. ຢ່າເຖາະ 140 ລ້ານຍັງສ່ຳນີ້. ໂອ້ ຕາຍແລ້ວ. ອໍ ແບບນີ້ເດີ. ແມ່ນ ເທມານີ້ ເທມານີ້ ມານີ້ເລີຍ. ກໍບັດໂຕນີ້ກໍເຮັດແບບນີ້ຄືກັນ? ບໍ່ ຕ່າງອີກ ອັນນີ້ຕ່າງ. ເອົາແບບໝໍ້ນີ້ຊື່ໆນະ. ອໍ. ໂອເຄ ພວກພີ່ນ້ອງເນາະ ເປີດພາບມາກະຄົນດຽວພີ່ນ້ອງເນາະ ເພາະວ່າທາງບ່າວເຈັບກະຍາດໂອກາດມາບໍ່ຕູນ ແລ້ວກະນ້ອງບອງກ່ອນພີ່ນ້ອງເນາະ ເພາະວ່າມີຂອງຝາກຈາກບໍ່ຕຽງໃຫ້ບໍ່ຕູນ ແລ້ວກະນ້ອງບອງພີ່ນ້ອງເນາະ. ບ່າວເຈັບກະເລີຍຫາໂອກາດຕອນທີ່ອ້າຍເພິ່ນຍັງພັກຜ່ອນຢູ່ ບ່າວເຈັບກະມາທາງນີ້ກ່ອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໂອ້ ຄວາມຝັນກາຍຊິເປັນຈິງເນາະ ຄວາມຝັນກຳລັງກໍ່ສ້າງຢູ່ພີ່ນ້ອງເອີຍ. ສຳເລັດແນວໃດ ດຽວເບິ່ງກັນໃໝ່ວ່າຊິເປັນແບບໃດ ແຕ່ວ່າຮູ້ສຶກວ່າມັນງາມເດ້. ແຕ່ວ່າທາງນີ້ທາງໜ້າກໍຍັງບໍ່ທັນແລ້ວ ເບິ່ງນີ້ ຖ້າແລ້ວບໍ່ຮູ້ວ່າມັນຊິເປັນແນວໃດພີ່ນ້ອງເນາະ. ທາງບໍ່ຕູນກໍ ໂອ້ຍ ຍ່າງໃສ່ຫຼາຍໃສ່ຫຼາຍຢູ່ພີ່ນ້ອງເອີຍ ວ່າກັນເນາະ. ທາງນີ້ກໍພັນລະຍາບໍ່ຕູນພີ່ນ້ອງເອີຍ ສະບາຍດີເດີ. ສະບາຍດີເດີ. ບໍ່ເຫັນໜ້າດົນເລີຍ ເປັນເດືອນແລ້ວບໍ່ຈັກ. ບໍ່ເຫັນໜ້າກັນ ເປັນເດືອນແລ້ວໄດ໋ ມາມື້ນັ້ນເດ້. ມື້ໃດ? ມື້ເປັນ ອໍ ທີມງານໄປມອບເງິນ ກອງສຸມຫັ້ນ. ໂດຍ. ຕາ ມາລະເຮືອນຊານບ້ານຊ່ອງຮອດໃສລະ ຂັ້ນຕອນໃດລະ? ນີ້ແຫຼະ. ຂັ້ນຕອນຫຍັງ? ຂັ້ນຕອນຫຍັງເນາະ ເຂົາເອີ້ນ ຂັ້ນຕອນຊິໃສ່ປັ່ນລົມ ຫຼືວ່າຊ່ອງລົມ. ອໍ ກຳລັງຊິໃສ່ ບໍ່ ໂຕທາງໜ້ານີ້ບໍ່ທັນເຮັດບໍ່? ໂຕນີ້ນີ້ ຍັງ. ໂຕມຸງມານີ້ເດ້. ຍັງ. ຍັງຊິມຸງບໍ່ທາງນີ້ນີ້? ຍັງ. ຍັງໜ້ອຍໜຶ່ງນະ. ຍັງຊິມຸງອອກ. ແຕ່ວ່າອັນນີ້ກະໄຟກະດັບແລ້ວເດ້. ໄຟດັບແລ້ວ ຫາກະດັບໃໝ່ໆ ເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ໂດຍ ໄຟດັບ. ປໍ ແຕ່ຮູ້ສຶກວ່າງາມເດ້. ຈັກໜ້ອຍກໍລູກບໍ່ຕູນກັບນ້ອງບອງແລ່ນແຖວນັ້ນແຫຼະ. ໂອ້ຍ ພີ່ນ້ອງ ນີ້ ເປັນຫຍັງ? ບໍ່ມີຫຍັງ. ເວົ້າບໍ່ໄດ້ບໍ່? ໄດ້. ຄະລຳບໍ່? ບໍ່ຄະລຳ. ບໍ່ ຢ້ານວ່າຄະລຳຫັ້ນດອກພີ່ນ້ອງເອີຍ. ຈະໃສ່ອີກ. ສະບາຍດີເດີ. ສະບາຍດີ. ໃສ່ກັບລູກກັບຫຼານ ໃສ່ກັບລູກກັບຫຼານນະ. ແມ່ບໍ່ຕູນພີ່ນ້ອງ ແຕ່ວ່າບໍ່ແມ່ນແມ່ແທ້ໆນະ ແຕ່ວ່າແມ່ບໍ່ຕູນກັບແມ່ເພິ່ນພີ່ນ້ອງກັນພີ່ນ້ອງ. ທາງນີ້ກໍປາດໂທ້ ຄົ້ນດິນນະ ຂຸດດິນ. ໂອ້ຍ ບ່າວຕູນກໍແທ້ໆນີ້ແຫຼະ ປົກກະຕິເດ້. ໄປ ບ່າວຕູນຍ່າງມາແລ້ວ ຫຼໍ່ເນາະ. ຫຼໍ່ຄືຫຍັງ? ຫຶ? ຫຼໍ່ຄືໂຕຫຍັງ? ບໍ່ໄດ້ເວົ້າຄືໂຕແຫຼະ ຫຼໍ່ແຫຼະ ຄົນຫຼໍ່. ໂດຍ ສະບາຍດີເດີ. ຈະໄດ້ຮອດໃສແລ້ວ ຂັ້ນຕອນໃດແລ້ວ ເຮືອນຊານກໍໄດ້? ກະມຸງແລ້ວໆ ຍັງແຕ່ໃສ່ ຍັງແຕ່ແອ້ມຝາໜ້ານີ້. ນີ້ໆ ໄປໃສບໍ່ໄດ້ເລີຍຊ່ວງນີ້ເນາະ. ແມ່ນ ໄປໃສບໍ່ໄດ້ເລີຍ ຄືເຮົາຕ້ອງຢູ່ນະ ຢູ່ແນວໃດ ຄືຊິເວົ້າ ເພາະວ່າຊ່າງກໍມັນ ແຕ່ວ່າໄອ້ນ້ອງເຮົາເອງຫັ້ນນະ ໄອ້ນ້ອງເຮົາເອງເພິ່ນຊິຕັດສິນໃຈເຮັດເລີຍກໍບໍ່ກ້າ ເພາະວ່າເຮົາບໍ່ຢູ່. ແມ່ນ ເພິ່ນຖາມເຮົາ ເຮົາມັກແບບໃດ ມັກປະມານໃດ ເພິ່ນກໍເຮັດຕາມເຮົາບອກ. ຄັກເນາະ ສີເນາະ. ເຈົ້າຊິເຮັດແບບນັ້ນລະບໍ່ ສີເຮືອນ? ສີຕົວເທິງຫັ້ນບໍ່? ໂດຍ. ແມ່ນ ກໍແບບນັ້ນລະສີ. ບໍ່ ແບບລົງລຸ່ມຫັ້ນນະ. ລົງລຸ່ມບໍ່? ມັນຢູ່ລຸ່ມຈະເປັນສີເຂັ້ມໆ. ອໍ ເພາະວ່າຫັ້ນສີຈາງເດ້. ອໍ ຢູ່ລຸ່ມສີເຂັ້ມ ກໍລໍຖ້າເບິ່ງຕົວຈິງວ່າເປັນແບບໃດ. ມັນສີເຂັ້ມແບບສະໄຕແບບພຸ້ນ ຂອບເທິງຫັ້ນ. ອໍ ເຂັ້ມ ຈະຊິເຮັດແບບນັ້ນເລີຍ. ແມ່ນ. ກະຝົນຕົກແລ້ວບໍ່? ນັບແຕ່ໂມງ. ຕົກແລ້ວ. ເປັນຈັ່ງໃດ? ກໍທຳມະດາ ບໍ່ຍ່ອຍ. ເພາະວ່າມື້ນັ້ນຕົກແຮງ ມັນກໍພະໃສ່ ພະໃສ່ນີ້. ດີຈ້ະ ຄິດວ່າລະຝົນບໍ່ທັນຕົກຫັ້ນນະ. ຕົກ ໂອ້ຍ ຕົກຊ່ວງມຸງນີ້ແຫຼະ ຕົກທຸກມື້. ບັດມຸງແລ້ວນີ້ ມິດ ງຶດ. ເປັນຈັ່ງໃດ? ເຫັນມໍລະສຸມ ວ່າຊິໄປຢາມຢູ່ ແຕ່ກໍບໍ່ທັນ ຄິດວ່າຈັ່ງໃດກໍຄືຊິທາງບ່າວເຈັບ ແລ້ວກໍທີມງານຈັດການໄດ້ຢູ່ ຄິດວ່າດອກ. ໄດ້ຢູ່. ກໍບໍ່ເປັນຫຍັງ ແມ່ລາວມາກໍໄປ ລາວກໍວ່າພູດຫຼິ້ນ ລອງໃຈ. ເພິ່ນເວົ້າຫຍອກບໍ່? ແຕ່ວ່າເຮົາກໍເວົ້າຢູ່ໃນຄລິບບ່າວຕຽງ ເວົ້າຫຍອກ ຄືວ່າໄປດ່າຮອດບ່າວເມກຫັ້ນນະ. ດ່າເລີຍ? ໄປເວົ້າແບບຢູ່ກັບບ່າວເມກມັນຄົນບໍ່ດີນະ. ເພິ່ນວ່າບ່າວເມກບໍ່ດີ? ແມ່ນ. ອ້າວ ຄືວ່າຈັ່ງຊັ້ນ? ຫັ້ນແຫຼະ ຍັງວ່າຫຍອກຢູ່ ແຕ່ວ່າກໍບໍ່ເປັນຫຍັງ ເຮົາເຄຍລຽບຮ້ອຍນະກັບແມ່ເພິ່ນ. ມັນເສຍຫາຍບ່າວເມກໄດ໋ ໄປວ່າຈັ່ງຊັ້ນ. ແຕ່ເພາະວ່າຄລິບເຮົາອັດໄວ້ນະ. ແມ່ນບໍ່? ແຕ່ວ່າແມ່ເພິ່ນວ່າ ທຳນອງວ່າລອງໃຈ ແຕ່ເຮົາກໍວ່າ ເອົ້າ ລອງໃຈ 3 ວັນ 3 ຄືນ 3 ວັນຫັ້ນນະ ມັນກໍບໍ່ຄັກປານໃດ. ແຕ່ວ່າແມ່ເພິ່ນກໍວ່າແບບນັ້ນ ເຮົາກໍໂອເຄ ແຕ່ວ່າເລື່ອງລົດເລື່ອງລາງກໍຄືເກົ່າແລ້ວ ເພິ່ນໄດ້ຊ່ອຍແລ້ວ ເພິ່ນວ່າ. ເລື່ອງລົດຫຍັງເພິ່ນບໍ່ໄດ້ເອົາຄືນ ຄືເວົ້າໃນຄລິບບໍ່? ບໍ່ ເພິ່ນກໍວ່າລອງໃຈຫັ້ນແຫຼະ. ບ່າວຕູນກໍເປັນຫ່ວງຢູ່ ເປັນຫ່ວງບ່ອນທີ່ວ່າຢ້ານຜູ້ໃຫຍ່ຫັ້ນຊິວ່າ ຊິເອົາເງິນນຳບ່າວເຈັບຄືນ ເສັດ ບາດນີ້ຊິເອົາເງິນແຕ່ໃສຄືນ ບາດນີ້ ຂອງວ່າໃຊ້ແລ້ວ. ສົ່ງຄືນລົດ. ກໍນີ້ ກໍສຸດທ້າຍກໍລົດແລ້ວ ສົ່ງຄືນ ຄັນເພິ່ນເອົາກໍເອົາລົດໃຫ້ເລີຍ. ລົດໃຫ້ເລີຍ. ແຕ່ວ່າລົດນີ້ ເງິນມັນມີຫຼາຍຄົນນະຊ່ອຍ ແຕ່ວ່າເຮົາກໍພ້ອມເອົາໃຫ້ນະ. ແມ່ນ ເພາະວ່າເພິ່ນເປັນຄົນ ເພາະວ່າເພິ່ນຄືແບບຄົນດຽວທີ່ແບບວ່າຊິເອົາຄືນຫັ້ນນະ. ແມ່ນ. ເຮົາບໍ່ມີເງິນສົດຊິໃຫ້ ກໍເອົາລົດໃຫ້ເລີຍ. ແມ່ນ. ນະ ປະມານນັ້ນ. ແມ່ເຮົາກໍບໍ່ໄດ້ວ່າຫຍັງ ອາຍເຮົານະ ແຕ່ວ່າແມ່ເພິ່ນວ່າ ເພາະວ່າເງິນເພິ່ນເດ້. ແມ່ນຢູ່ ເພິ່ນທຳອິດວ່າຕັ້ງໃຈຢາກຊ່ອຍ ແຕ່ວ່າຖ້າເພິ່ນຢາກເອົາ ມັນກໍເງິນຂອງເພິ່ນເດ້. ເຮົາກໍເຮັດຫຍັງບໍ່ໄດ້ ເຮົາກໍເຕັມໃຈ ຖ້າວ່າເຮົາໄປສານໄປນະ ເຮົາກໍຊະນະຫັ້ນແຫຼະ ຄືວ່າ ແຕ່ວ່າ ນະຕອນນັ້ນເຮົາຄິດວ່າເງິນຂອງເພິ່ນນະ ເຮົາກໍເລີຍ ບໍ່ເປັນຫຍັງ. ໃນມຸມມອງເດ້ ໃນມຸມມອງບ່າວຕູນເດ້ ຄືສົມມຸດວ່າເພິ່ນຊິເອົາເລື່ອງອີ່ຫຍັງ ໃນມຸມມອງບ່າວຕູນເປັນໄປບໍ່ໄດ້. ແມ່ນ. ຊິເອົາເລື່ອງ ຄັນໄປຂຶ້ນສອກຂຶ້ນສານອີ່ຫຍັງ ບໍ່ໄດ້ ເພາະວ່າເພິ່ນໃຫ້ນີ້ ເພິ່ນໃຫ້ຕັ້ງແຕ່ຕົ້ນແລ້ວ ເພິ່ນໃຫ້ດ້ວຍສະເໜ່ຫານະ. ໂດຍ ຄືບ່າວຕູນເຄີຍເວົ້າບ່າວເຈັບຕອນນັ້ນຫັ້ນແຫຼະ. ໂດຍ ເພິ່ນໃຫ້ແບບດ້ວຍສະເໜ່ຫາ ຄືເອີ້ນວ່າຄັນໃຫ້ ໃຫ້ດ້ວຍ ໃຫ້ຊື່ໆ ຊື່ໆ ກໍໃຫ້ສະເໜ່ຫາ. ກໍຄືຜູ້ໃຫຍ່ຊ່ອຍບ່າວຕູນແຫຼະ ຊິເອົາຄືນນະ ມັນກໍບໍ່ໄດ້ ເຂົາຕັ້ງໃຈໃຫ້ ໃຫ້ດ້ວຍອີ່ຕົນສົງສານ. ແມ່ນ. ໃຫ້ດ້ວຍນ້ຳຈິດນ້ຳໃຈຈັ່ງຊີ້ນະ ໃຫ້ດ້ວຍສະເໜ່ຫາ. ຖ້າໃຫ້ແບບວ່າບໍ່ແມ່ນວ່າອີ່ຕົນສົງສານ ຄືໃຫ້ມີລາຍລັກອັກສອນ ບົດບັນທຶກຈັ່ງຊີ້ ລາຍເຊັນ ອັນນີ້ບໍ່ແມ່ນສະເໜ່ຫາລະຫັ້ນ ຄືການຢືມການຫຍັງ. ບ່າວຕູນກໍວ່າຊິ ໄປຢູ່ ແຕ່ກໍຄິດ ກໍໄດ້ ລະດັບມີບ່າວຕຽງແລ້ວຢູ່ຫັ້ນ ບ່າວຕຽງ ມັນກໍສ່ຳນັ້ນຫັ້ນແຫຼະ. ໄປເຈີບ່າວຕຽງກໍສັ່ນເລີຍ ຈັກເປັນຫຍັງກໍບໍ່ໄດ້. ແມ່ນບໍ່? ເຂົາກໍວ່າເວົ້າຫຼິ້ນລະ ປະມານນັ້ນແຫຼະ. ຕອນເຊົ້າແມ່ເພິ່ນກໍໂທຕອນ 6 ໂມງ ປະມານ 6 7 ໂມງນີ້ແຫຼະ ເຮົາກໍຮັບສາຍວ່າແມ່ເຮົາຍັງນອນຢູ່. ເພິ່ນໂທມາບໍ່? ແມ່ນ ເພິ່ນເມືອພຸ້ນລະບໍ່? ເມືອແລ້ວ. ເມືອແຕ່ມື້ວານບໍ່? ກໍເຫັນຢູ່ ກໍແມ່ສອງແມ່ຫັ້ນແຫຼະ. ແມ່ສອງແມ່ຜູ້ທີ່ມາຕອນນັ້ນ ວ່າຊິຊ່ອຍບ່າວຕູນນຳ. ໂອ້ຍ ເພິ່ນກໍເວົ້າຢອກແລ້ວຕອນນັ້ນ. ແຕ່ວ່າເພິ່ນກໍມີຂອງຝາກຢູ່ເດ້ ໃຫ້ບ່າວເຈັບ ທີມງານບໍ່ມີ ມີແຕ່ໃຫ້ບ່າວເຈັບ. ມີແຕ່ໃຫ້ບ່າວເຈັບ. ແມ່ນຫຍັງລະ? ມີ ດຽວຊິແຈ້ງໃນຄລິບອີກເທື່ອໜຶ່ງ ວ່າມີຫຍັງແດ່ທີ່ເພິ່ນມາຝາກ. ມີຢູ່. ຈັ່ງໃດກໍສຸດທ້າຍທ້າຍສຸດ ບໍ່ວ່າເປັນຈັ່ງໃດກໍ ເຮົາກໍຖືວ່າເພິ່ນເປັນຜູ້ມີພະຄຸນຄືກັນນັ້ນແຫຼະ. ແມ່ນ ຜູ້ມີພະຄຸນ ເພິ່ນໄດ້ຊ່ອຍເຮົາເດ້. ແຕ່ວ່າຖາມວ່າຍັງລົມບໍ່ ເຮົາກໍລົມໄດ້ ໃນຖານະແມ່ຄືເກົ່າ. ລົມແບບຖານະລູກແມ່ ແມ່ລູກ ບໍ່ແມ່ນລູກແມ່ ແມ່ລູກ. ປະມານນັ້ນແຫຼະ. ແຕ່ວ່າເລື່ອງໂຕນີ້ນີ້ ຖາມຄວາມຮູ້ສຶກບ່າວເຈັບ ເປັນຈັ່ງໃດຕອນນັ້ນ ຮູ້ສຶກຈັ່ງໃດຕອນເພິ່ນຖາມແລກໆ? ເພິ່ນກະຖາມ ບໍ່ໄດ້ຖາມ ມີແຕ່ບອກ ເພິ່ນບອກຮັກເລີຍ. ແມ່ນ ເພາະວ່າທາງນັ້ນເຂົາຕົກລົງກັນເບິດແລ້ວເດ້. ເຮົາກໍວ່າ ເອົ້າ ເປັນຫຍັງຄືແບບເວົ້າແບບນັ້ນຫັ້ນນະ ທັງໆທີ່ເຮົາບໍ່ຮູ້ເລື່ອງອີ່ຫຍັງເລີຍນະ. ແຕ່ຖ້າມີແບບໜ້ອຍໜຶ່ງກໍໄດ້ນະ ແຕ່ຖ້າມີໜ້ອຍໜຶ່ງວ່າເຮົາຕົກລົງໜ້ອຍໜຶ່ງຫັ້ນນະ ກໍຍັງພໍວ່າ ອັນນີ້ບໍ່ໄດ້ຕົກລົງອີ່ຫຍັງ ເຮົາຄິດແຄ່ແມ່ນະ. ເພາະວ່າຫຍັງຈະຮູ້ບໍ່ ຕອນທີ່ລາວມາລາວໃຕ້ ເຮົາທຸກຢ່າງເລີຍ ນັບແຕ່ບ້ານພັກ ນັບແຕ່ຂອງກິນ ນັບແຕ່ໄປທອກໄປທ່ຽວນີ້ ເຮົາເບິດເລີຍ ຈັດການໃຫ້. ເຫັນຢູ່. ແລ້ວກໍເພິ່ນກໍວ່າຕົກແບບສົງສານ ເຮົາຄິດວ່າໂຕນັ້ນແຫຼະ ແບບວ່າເຮົາທຳດີນະ ລາວເຫັນຄ່າ ລາວກໍວ່າຊິເອົາລົດໃຫ້ ເຮົາຄິດວ່າໂຕນັ້ນນະ. ແຕ່ວ່າມາມື້ໜຶ່ງ ແລ້ວກໍມາປ່ຽນຄຳ ມັນກໍ ເຮົາຄິດ ເອົ້າ ຄືເປັນຈັ່ງຊີ້ ເຮົາບໍ່ພ້ອມລົມໃນຕອນນັ້ນເດ້. ເຮົາວາງສາຍແລ້ວ ລາວກໍໂທ ເຮົາກໍຮັບອີກນະ. ແຕ່ວ່າເຮົາສ່ວນຫຼາຍເຮົາປັດຖິ້ມເລີຍນະ ມັນບໍ່ແມ່ນນະ ຄິດໃນຊ່ວງນັ້ນ. ເຮົາກໍຄິດວ່າແນວໃດເດ ຖາມວ່າເຮົາຢ້ານບໍ່ ອີ່ຫຼີແລ້ວເຮົາກໍບໍ່ໄດ້ຢ້ານປານໃດ ແຕ່ວ່າມັນບໍ່ຄັກຫັ້ນນະ ສຳລັບເຮົາ. ແມ່ນ ຈາກຄົນທີ່ເຮົາແບບວ່າສັດທາ ຄວາມຮູ້ສຶກເຮົາວ່າສັດທາວ່າຜູ້ນີ້ຄືແມ່ຜູ້ໜຶ່ງລະ. ແມ່ນ. ແຕ່ມາປ່ຽນຄວາມຄິດ ຄວາມຮູ້ສຶກ ມັນກໍບໍ່ໂອເຄ. ແມ່ນ ແຕ່ວ່າແມ່ເພິ່ນວ່າໃຫ້ຕົກລົງນະ ຄຸມຢູ່ຫັ້ນລະ ໃນຄລິບ ເອີ ແຕ່ກະຢ່າລະ ເຮົາກໍບໍ່ຢາກເລົ່າ ຈົນເຮົາວ່າເຮົາມີແຕ່ຄຳດຽວເບິດຄືນເລີຍ ເປັນໄປບໍ່ໄດ້. ແມ່ກໍວ່າເປັນຫຍັງຄືເປັນໄປບໍ່ໄດ້ຫຍັງ ໂອ້ ອ້າຍຕຽງຟັງຄລິບ ໂອ້ ຖ້າເປັນອ້າຍນີ້ ປ່ອຍຄລິບຕອນນີ້ເລີຍ ເວົ້າເລີຍ ພໍນັ້ນກະນັ້ນນະເດ້ ອ້າຍຕຽງເດ້ ກົດ ດີແລ້ວນ້ອງອົດໄດ້ 3-4 ວັນ ອ້າຍນີ້ບໍ່ ແມ່ນຢູ່ຜູ້ມີພະຄຸນ ແຕ່ວ່າແບບນີ້ມັນບໍ່ຄັກປານໃດ. ແມ່ນຢູ່ເຮົາທຸກເຮົາຍາກກະໄປແບບເສຍຫາຍເຮົາຫັ້ນນະ. ແມ່ນ. ກໍຄືນີ້ຄືອອກອັນນີ້ ຄລິບອັນນີ້ມັນກໍເສຍຫາຍເຮົາຄືເກົ່າ ເພາະວ່າເຮົາເລືອກຍ້ອນເງິນຫັ້ນນະ. ເຂົາຊາເບິດບ້ານເດ້ ກໍໄດ້ຍິນຢູ່ເຂົາຊາເບິດບ້ານ ແຕ່ບໍ່ໄດ້ຊາແບບຫຍັງຫຼາຍດອກ ມີແຕ່ເຂົາວ່າ ຄືຜູ້ທີ່ເຂົາບໍ່ຮູ້ເລິກບໍ່ຮູ້ຫຍັງຫັ້ນນະ ເຂົາວ່າ ຄົນທີ່ເຄີຍຊ່ວຍເຫຼືອບ່າວເຈັບ ເຂົາຊິມາເອົາຄືນເງິນນຳບ່າວເຈັບ ເອົາລົດຄືນ. ບ່າວຕູນໄດ້ຍິນກໍບໍ່ຢາກອະທິບາຍ ບໍ່ຢາກອະທິບາຍຫຼາຍ. ກໍປະມານນັ້ນແຫຼະ ເຂົາເຂົ້າໃຈຖືກຄືກັນ ເພາະວ່າຕອນນັ້ນທີ່ເຮົາປະກາດຄລິບກໍລາວຊິມາເອົາລົດຫັ້ນແຫຼະ. ເຂົາກໍວ່າຈັ່ງຊັ້ນ. ເຂົາກໍຖາມວ່າເປັນຈັ່ງໃດເລື່ອງແທ້ ກໍຕາມເບິ່ງໃນຄລິບຫັ້ນແຫຼະ ວ່າກໍຕາມ ກໍເຫັນໃນຄລິບກໍຈັ່ງຊັ້ນຫັ້ນແຫຼະ. ແຕ່ວ່ານີ້ກໍເບິ່ງຢູ່ຄລິບ ເບິ່ງເບິດທຸກຄົນແຫຼະນະຄລິບ. ຄັນຄລິບເລື່ອງນັ້ນເບິ່ງເລີຍ ຄືເຫັນບ່າວຕຽງລົງປຸບເບິ່ງ ເຫັນບ່າວເຈັບລົງປຸບເບິ່ງ ເຫັນບ່າວນົງລົງປຸບເບິ່ງ ເບິ່ງແບບຢາກຮູ້ວ່າແມ່ນ ແບບແມ່ນະ ເພິ່ນຊິຕອບຈັ່ງໃດ ຄລິບນີ້ເພິ່ນຕອບຈັ່ງໃດ ຄລິບນັ້ນເພິ່ນຕອບຈັ່ງໃດ ຄລິບນີ້ເພິ່ນຕອບຈັ່ງໃດຫັ້ນນະ ເພິ່ນຊິປ່ຽນບໍ່ຄຳເວົ້າອີ່ຫຍັງຫັ້ນນະ. ແຕ່ວ່າ ແຕ່ແມ່ເພິ່ນໜ້າຊິບໍ່ນັ້ນເດ້ ຕາມທີ່ເຮົາເບິ່ງເດ້ ໃນຄລິບຕາມບັດຫຼັງ ແບບພະນັກງານມາເວົ້າ ແບບບັດລາວຖາມອີກພະນັກງານຫັ້ນນະ ແຟນ ເວົ້າ ຍັງເວົ້າແຟນເດ້ ກໍຍັງງົງຄືກັນກັບແມ່ພະນັກງານວ່າບໍ່ຮູ້ ອັນນີ້ແບບບໍ່ມີຫຼັກຖານອັນນີ້ນະ ແຕ່ວ່າພະນັກງານມາເວົ້ານະ ແບບຍັງເອີ້ນເຮົາແຟນເດ້. ພະນັກງານຢູ່ໃສ? ຢູ່ນັ້ນແຫຼະ ບ້ານພັກ. ອໍ. ຍັງເວົ້າແບບນັ້ນ. ພະນັກງານຢາກຮ້າຍຄືກັນເດ້ ເພາະວ່າເພິ່ນເປັນຄົນຖາມວ່າ ແຟນເຮົາຢູ່ໃສ ພັກຢູ່ໃສ. ພະນັກງານກໍບອກວ່າຮູ້ຈັກ. ທີ່ຈິງພະນັກງານມາຂໍໂທດເຮົາເດ້ ແບບມາບອກຫ້ອງທີ່ເຮົາຢູ່ນະ. ພະນັກງານມາຂໍໂທດ ເຮົາກໍວ່າບໍ່ເປັນຫຍັງ ກໍເທີໄດ້ບອກບໍ່ເປັນຫຍັງ ເພາະວ່າພະນັກງານບໍ່ສາມາດບອກໄດ້ນະ ຕົວຢ່າງວ່າເຂົາມາຂ້າມາອັນນີ້ນະ ເພາະວ່າຄົນທາງອື່ນບາງທີເຂົາຢາກທຳລາຍເຮົາຫັ້ນເດ້ ເຂົາກໍເປັນຄົນຜິດເດ້ ເຂົາບອກແມ່ນແຕ່ວ່າ ເພາະວ່າເຂົາມາຢູ່ບ້ານພັກມັນຕ້ອງສ່ວນຕົວນະ. ແມ່ນ ເລື່ອງແບບນີ້ ແຕ່ວ່າເພິ່ນກໍມາຂໍໂທດ ແລ້ວກໍແມ່ເພິ່ນຖາມທຳອິດວ່າຊິພັກຊັ້ນ 2 ແຕ່ວ່າຮູ້ແລ້ວເຮົາຊັ້ນ 1 ເພິ່ນກໍລົງມາ ພະນັກງານລາກເອກກະເປົາອັນນີ້ອັນນັ້ນໃຫ້ຫັ້ນນະ. ບັດສຸດທ້າຍແມ່ເພິ່ນວ່າໃນຄລິບເຮົາຫັ້ນແຫຼະ ແມ່ເພິ່ນວ່າ ພະນັກງານເປັນຄົນບອກເອງ ໂດຍທີ່ເຮົາບໍ່ໄດ້ຖາມ. ພະນັກງານກໍລົງຢູ່ຫັ້ນແຫຼະ ລົງຄລິບລົງອີ່ຫຍັງຄືກັນ ບໍ່ຢາກເສຍຫາຍນະ ກໍຍາວໄປນະ. ຄັນໃນເມື່ອຈັ່ງຊັ້ນແລ້ວ ບໍ່ຕ້ອງຖ້າທີມງານຕັດສິນເລື່ອງແບບນີ້ ເລື່ອງໂຕນີ້ນະ ໃຫ້ຄົນເບິ່ງຕັດສິນເອົາເອງເລີຍ ວ່າແບບໃດແບບໃດນະ. ແມ່ນບໍ່? ແມ່ນ ແຕ່ ວ່າບໍ່ໃຫ້ທີມງານຕັດສິນວ່າ ເອີ ເປັນແບບນີ້ ເປັນແບບນີ້ຫັ້ນນະ ມີແຕ່ວ່າໃຫ້ຄົນເບິ່ງຕັດສິນເອົາເອງເລີຍວ່າ ທາງນັ້ນຄິດແນວໃດ ທາງນີ້ຄິດແນວໃດ. ຢ່າລະ ໃຫ້ມັນຜ່ານໄປ ເວົ້າເລື່ອງໃໝ່ຊະ. ຈັ່ງໃດໄປທາງໃດແດ່ຊ່ວງນີ້? ຊ່ວງນີ້ບໍ່? ເບິ່ງຢູ່ ເບິ່ງໄປຫານ້ອງອາດຸນ ນ້ອງ ໄປນ້ອງອັບດຸນ ແລ້ວກໍມີເຄສໃໝ່ອີກ ຢູ່ບ້ານນ້ອງອັບດຸນຫັ້ນແຫຼະ ໝູ່ບ້ານນັ້ນ ໝູ່ບ້ານໄປມອບເຂົ້າ. ແລ້ວກະກັນດອນແດ່ ກັນດອນກໍເຈີນ້ອງແບບເຈັບປວດ. ແມ່ນ ຫຼານຂອງນ້ອງພິນ ຫຼານຂອງນ້ອງພິນ ເຈີອີກ ພໍດີສອງເຄສເລີຍຢູ່ຫັ້ນ ສອງເລີຍ. ທຳອິດວ່າມາຫານ້ອງພິນ ບັດເມືອແຕ່ຫັ້ນກໍເອົາໄປເຈີຫຼານ ແບບມື້ຕໍ່ໄປຫັ້ນນະ ເຮົາເຈີແບບເກັບຂວດນະ ໄອ້ຕຽງກໍຖ່າຍ ບັດສຸດທ້າຍ ເອົ້າ ຫຼານຂອງນ້ອງພິນ ໄປທຸກ ໄປທຸກ ແບບຢູ່ໃກ້ກັນນີ້ ແຕ່ເຮົາບໍ່ຮູ້ຊ່ວງນັ້ນ. ມີຄົນໜຶ່ງນະ ເຫັນນຳຄລິບເບົາຕຽງນະ ຄົນໃດວ່າ ຕໍ່ເບົາຕຽງຂຽນຫົວຂໍ້ແນວໃດນໍ ບໍ່ຈື່ລະ. ເປັນແບບໃດ? ນັ່ງໄຫ້ ມີເດັກນ້ອຍຢູ່ຫັ້ນ ຫຼືວ່ານ້ອງພິນແລ້ວບໍ່? ແຕ່ບໍ່ໄດ້ເຂົ້າໄປເບິ່ງ ເບິ່ງໜ້າປົກຊື່ໆ ເບິ່ງເລື່ອນເບິ່ງ ແຕ່ບໍ່ໄດ້ເຂົ້າໄປເບິ່ງຄລິບ. ເປັນນ້ອງພິນ ຫຼືວ່ານ້ອງພິນບໍ່? ມາ ພໍດີວ່າເຈັບຊື້ M100 ມາ ບໍ່ຮູ້ວ່າພໍຫຼືບໍ່. ຫ້າຄົນພໍບໍ່? ພະນັກງານ ສອງຄົນ. ຂອບໃຈຫຼາຍໆເດີ ບ່າວເຈັບ. ນະ ແລ້ວກໍມີຂອງມາຝາກຈາກບໍ່ຕຽງ ພີ່ນ້ອງເອີຍ ຈາກສະຫວັນ. ເອົ້າ ຄືວ່າຈັ່ງຊັ້ນ? ແຕ່ດົນແລ້ວ ແຕ່ວ່າບໍ່ເຈັບ ບໍ່ທັນມາໃຫ້ ຫາກໍມາໃຫ້ມື້ນີ້ແຫຼະ. ຂອງບໍ່ຕຽງ. ບໍ່ຕຽງເມືອແລ້ວບໍ່? ຍັງ. ແຕ່ວ່າລາວຝາກຫັ້ນນະ. ຝາກນຳບໍ່ເຈັບ ບໍ່ຕູນແດ່ ພີ່ນ້ອງເອີຍ. ບໍ່ຮູ້ ມັນດົນແລ້ວເດ້ພີ່ນ້ອງ ແຕ່ວ່າກໍບໍ່ເປັນຫຍັງ ບໍ່ເຈັບເຊັກແລ້ວຢາ ມັນຄື ໂອ້ໂທ້ ຄືໜ່ວຍໃຫຍ່ແທ້ນ້ອງບອງ. ຈາກສະຫວັນ ລອງເບິ່ງ ຫວານເດ້ ບໍ່ເຈັບລອງ ໜັກເດ້. ເອົາເບິ່ງ ເບິ່ງແກະເບິ່ງ ເບິ່ງ ຫອມ ມີຕົວເນົ່າບໍ່? ໂທ້ ຫອມອີ່ຫຼີ ເບິ່ງແກະເບິ່ງ. ຫອມຄືໝາກມ່ວງ. ເບິ່ງ ເບິ່ງ ໝາກມ່ວງ ໝາກມ່ວງນັງ. ໂອ້ ເວົ້າແລ້ວໝາກມ່ວງອະຫັງ. ອີຫຍັງ? ອີ່ຫຼີ ຕອນນ້ອງຢູ່ບ້ານເກີດ ອັນເຄີຍກິນໝາກມ່ວງແບບນີ້. ປະໂຕ ຄວາມຫອມ ຫວານເດ້. ເຊື່ອບໍ່? ຂ້ອຍບໍ່ເຄີຍກິນໃນຊ່ຳນີ້ເດ້. ມື້ນັ້ນຂ້ອຍກິນໜ່ວຍດຽວຜູ້ດຽວເລີຍ ເບິດເລີຍ ເບິດເລີຍ. ປາດ ເອົ້າ ແມ່ນຫຍັງນີ້? ຮະ ອີຫຍັງ? ຂີ້ດິນ. ເໝັນຂີ້ ມານາ ຂີ້ດິນນະ. ຂີ້ດິນ ແມ່ນບໍ່? ມັນຕິດ. ໃສ່ລອງດົມເບິ່ງ. ເອົາ ຈະລອງດົມ. ດົມແລ້ວ. ເປັນແນວໃດ? ກໍລອງສອງຄົນ. ຕິດດິນ ຂີ້ດິນ ມັນຕິດ. ເອົາ ເຈົ້າ ຕົວນີ້ ອັນນີ້ໜັກ. ໄປເບິ່ງເຮືອນພີ່ນ້ອງເອີຍ. ໄປ ຮອດໃສເລີຍ ເຮືອນຊານບ້ານຊ່ອງກໍໄດ້. ກໍປະມານນີ້ແຫຼະ ບ່າວເຈັບ. ເອົາມີດບໍ່? ຊ່ຳຊາຊິໄດ້ຊ່ຳນີ້ພີ່ນ້ອງເອີຍ. ໄປເອົາມີດ. ເຂົ້າຮ້ອຍພຸ້ນໄດ໋ພີ່ນ້ອງເອີຍ. ແສນລະໄດ໋ພີ່ນ້ອງເອີຍ 200,000 ແລ້ວພີ່ນ້ອງ. ເຂົ້າສາມນະຕິ. ຮະ? ເຂົ້າ ຊິເຂົ້າສາມແລ້ວ. ສາມ. ຄື່ອງແພງ ມັນບໍ່ຄືຍຸກເຮົາສ້າງເຮືອນໃຫ້ນ້ອງເດີມ ນ້ອງສາລີນີ້. ແມ່ນ. ບໍ່ຄືຍຸກນັ້ນ ຍຸກນີ້ ໂອ້ ໂຕນັ້ນແລ້ວນະ ໂຕໃຫຍ່ແລ້ວນະ ເຈົ້າກິນໂລດ ມັນວ່າ ໃຫ້ແມ່ຍ່າ ຈັກໜ້ອຍກໍໄດ້ ໃຫ້ແມ່ຍ່າ ໂຕໃດ ເຈົ້າຊິໃຫ້ແມ່ຍ່າ ນີ້ໂຕນີ້ ໂຕດຽວເດ້ ຈັກໜ້ອຍກໍໄດ້ ເຮົາຢູ່ນີ້ກ່ອນ ແລ້ວຈັກໜ້ອຍຈັ່ງເມືອ ແລ້ວກໍໃຫ້ເພິ່ນ ພຸ້ນໆໆ ແຕ່ໄປເອົາມີດແລ້ວກໍພໍ. ໂຕນີ້ກໍຍັງບໍ່ ໂຕສຸກໂລດ ນີ້ບໍ່ ສຳລັບຊິກິນ ຫຼືກິນບໍ່ເບິດ ຜູ້ເຖົ້າ ເຈົ້າກໍກິນນຳກັນກັບແມ່ຍ່າເຈົ້າ. ບອງ ບອງຫຍັງກະ ບອງຕູນ ຈັກຜູ້ໃດຂຽນ ໃສບອງຕູນ ບໍ່ຮູ້ ຕູນບໍ່ ຫຼືວ່າຫຍັງ ບອງ ອ່ານເປັນແຕ່ບອງຫັ້ນແຫຼະທາງໜ້ານີ້ ບອງ ເດັກນ້ອຍນະກິນຫຼິ້ນ. ເບົາຕູນຮັກນ້ອງບອງ ຊ່ວງຍັງນ້ອຍ ຈື່ບໍ່? ມັກໃຜ ມັກເຂົ້າໄປຂຽນແບບນັ້ນ. ເບິດເທົ່າໃດເລີຍ ຄິດວ່າເຮືອນ? ຄ່າວໆ ຄ່າວໆ ປະມານ 100 ກວ່ານັ້ນແຫຼະ 100 ກວ່າລ້ານ. ແມ່ນ 100 ກວ່າລ້ານແລ້ວ ເພາະວ່າຕອນຍັງບໍ່ທັນໄດ້ຕັດຫຼັງຄານີ້ ບ່າວຕູນສະຫຼຸບແລ້ວ 105 ລ້ານ. ແຕ່ວ່າປັດຈຸບັນນີ້ໄດ້ປະມານ 104 ແລ້ວ 140 ລ້ານ. ແມ່ນ ປະມານນັ້ນແຫຼະ. ຢ່າຕະ 140 ລ້ານຍັງສ່ຳນີ້ ໂອ້ ຕາຍແລ້ວ. ໂອ້ ຄັນເປັນໄປໄດ້ນະ ຍ້ອນໄປປີ 2010 ເຮັດເຮືອນ. ໂອ້ ໄດ້ເຮືອນງາມ ເຮັດເຮືອນແລ້ວກໍຍ້ອນຄືນອີກ ແບບໄປຕໍ່ ໄດ້ເຮືອນງາມເລີຍ ບໍ່ແພງເດ້. ຄັນສ່ຳນັ້ນໄດ້ເຮືອນງາມເລີຍ. ໂອ້ 100 ລ້ານແຕ່ກ່ອນ. ອັນນີ້ກໍ 140 ພັນ ກໍຂອງບ່າວຕູນນ້ອງບອງນີ້ປະມານ ໄດ້ບໍ່ 20 ເປີເຊັນ ບໍ່ໄດ້ ແຄ່ນັ້ນແມ່ນຂອງເພິ່ນຊ່ອຍ ຜູ້ໃຫຍ່ເພິ່ນຊ່ອຍ. ອໍ ແຕ່ວ່າເລັກໆນ້ອຍໆ ຄືເຮົາເອົາເງິນເຮົາຊື້ອີ່ຫຍັງແບບຕື່ມໃສ່ນັ້ນອັນນີ້ ແບບບໍ່ພໍກໍຕື່ມໃສ່. 100 ລ້ານ ສ່ຳນີ້ ປະມານ 500 ນີ້ແຫຼະ ສຳເລັດເລີຍເຮືອນເຈົ້າ ບ່າວຕູນ. ບໍ່ເຖິງກັນ 500 ກໍໄດ້ນະ ສ່ຳແອມ ສ່ຳອັນນີ້ກໍໂອເຄແລ້ວ. ບໍ່ ຄ່ອຍໆເຮັດໄປຫັ້ນນະ. ແຕ່ວ່າຄັນຢາກໃຫ້ມັນງາມກໍຄ່ອຍໆ ແຕ່ບ່າວຕູນກໍຖາມວ່າຟ້າວບໍ່ ກໍບໍ່ໄດ້ຟ້າວປານໃດ. ຄ່ອຍໆເຮັດຢູ່ແຫຼະ. ແມ່ນ ເຮັດຈັ່ງໃດ ເຮືອນກໍພໍໄດ້ແມ່ນຢູ່ ຢູ່ຄົນຫຼາຍ ແຕ່ວ່າຄ່ອຍໆເຮັດເອົາກໍໄດ້. ແມ່ນ ກໍຍ້ອນແບບນັ້ນຫັ້ນແຫຼະ ມີງົບແລ້ວຄ່ອຍເຮັດ ຄ່ອຍນັ້ນແຫຼະ ຕໍ່ເຕີມຕົວໃດ ມີ 10 20 ພັນກໍມາເຮັດອີກ ມີ ຊິເຮັດເທື່ອລະຢ່າງ ເທື່ອລະຢ່າງຫັ້ນນະ. ແມ່ນ ອັນນີ້ໃຄແນ່ນີ້ ຄືຕັດຫຼັງຄາກັບພີ່ນ້ອງມາຕັດ ຖ້າບໍ່ຊັ້ນນີ້ ມາຊ່ອຍນະ ຕາຍແລ້ວ. ໄປ ໄປຢາຍນ້ຳໃຫ້ເຂົາເຈົ້າ ໃຫ້ຊ່າງເພິ່ນ. ໂອ້ ອ້າຍເຂີຍແມ່ນບໍ່? ແມ່ນ ອ້າຍເຂີຍ. ຜູ້ນີ້ອ້າຍ ຜູ້ນີ້ອ້າຍ ເຮັດແບບລາວໆນະ ຈາກລະຈຸ ແຕ່ວ່າລາວໆ ປາກບໍ່ເຕັງ. ໂຄສົກເດ້ນີ້ ໂຄສົກ. ແມ່ນ ບໍ່ຫຼາຍ ຈາກລະຈຸ ຕິບໍ່? ອີໄລໄດ້ ມານະ ເບິ່ງທາງນີ້ນະ. ຫຼໍ່ເນາະ ອ້າຍບ່າວຕູນ. ດັງໄຟຢູ່ນີ້ເລີຍພີ່ນ້ອງເອີຍ. ອໍ ທາງໃດເຈົ້າຊິເຮັດໂຕນີ້ ທາງໃດ? ຮະ? ໃສ່ທາງໃດ? ໂຕໃດ? ຫັ້ນແຫຼະ ນີ້ເດ້ ຊ່ອງລົມໂຕນີ້. ອໍ ຊ່ອງລົມ. ແມ່ນ ຊ່ອງລົມໄປເທິງ. ກ້ອງມາຢາກໄດ້ໂຕນີ້ ງາມເຕີບເດ້ພີ່ນ້ອງ. ເອົາເຫຼັກຈອດເລີຍ. ໂອ້ ຕອນເບິ່ງຄິດວ່າບໍ່ແມ່ນເຫຼັກພີ່ນ້ອງ ບັດມາເບິ່ງຢູ່ນີ້ກໍເປັນເຫຼັກ. ຄັກຫຼາຍ. ເບິ່ງນີ້ ເຈົ້າຊິຕໍ່ບໍ່ ບ່າວຕູນ? ນີ້ ໂຕນີ້ບໍ່? ຍັງບໍ່ເຫັນພາບຢູ່ ແບບໃດ ຈະເຮັດແບບໃດ? ຍັງບໍ່ເຫັນພາບ. ເອົາ ໃຫ້ບ່າວເຈັບເດົາເອົາເບິ່ງແນວໃດ? ບໍ່ຮູ້ນະ ບໍ່ຮູ້ເລີຍ. ແບບນີ້ ແບບປະ ຄັນເສດສີຊົມພູ ເຂົາບໍ່ສົນໃຈ. ຢ່າ ຄົນດຽວນັ້ນແຫຼະ ເສດສີຊົມພູ. ມີແຕ່ໂຕນີ້ເດ້ ເອົາແບບໃນຄລິບ ໃກ້ນັ້ນ ເອົາຫຼາຍແບບປະສົມກັນ ແບບນີ້. ອໍ ເທຄອນກຣີດເລີຍ ຮອດນີ້ເລີຍ. ແມ່ນ ເທເລີຍ. ແມ່ນ ແຕ່ວ່າທາງນີ້ຈະບໍ່ໄດ້ອອກບໍ່ຫຼາຍ ປະມານສ່ຳນີ້ບໍ່ ຈັ່ງຊີ້ ສ່ຳນີ້ຈະອອກຫຼາຍລະພີ່. ອໍ ໃຊ່ບໍ່ ແບບນີ້. ອໍ ແບບນີ້ເລີຍ. ແມ່ນ ເທມານີ້ ເທມານີ້ ມານີ້ເລີຍ. ອໍ ກໍບັດຕອນນີ້ກໍເຮັດແບບນີ້ຄືກັນ? ບໍ່ ຕ່າງອີກ ອັນນີ້ຕ່າງ. ເອົາແບບ ແຕ່ແບບໝໍ້ນີ້ຊື່ໆນະ. ອໍ ຄັກໆໆ ຢ້ຽມ ເອົາແບບນັ້ນ ຢ້ຽມ ແນວເດັດ ແນວເດັດ ບ່າວເມກຕັ້ງ ບ່າວເມກຕັ້ງ. ໂອ້ ລະບົບບ່າວເມກເປັນລ້ານຈັກ. ແມ່ນ ເປັນລ້ານເລີຍ. ໂອ້ ສູ້ບໍ່ໄຫວ. ເອີ ເຮັດສ່ຳໃດໄດ້. ລະບົບບ່າວເມກສ່ຳນັ້ນ ລະບົບບ່າວເຈັບຈັກສ່ຳໃດ. ເສົາ ແມ່ເພິ່ນວ່າຊິເຮັດໃຫ້. ຊື້ແລ້ວບໍ່ເສົາ? ເສົາ ເອີນະ ຍັງບໍ່? ຍັງ. ໂຕນີ້ນີ້ ຄັນມີເງິນນີ້ ຊື້ໄວ້ກ່ອນເລີຍກໍດີເດ້ ບ່າວເຈັບ. ມັນຊິແພງຂຶ້ນນະ. ແມ່ນ ມັນຊິແພງຂຶ້ນ ແພງຂຶ້ນ ແພງຂຶ້ນ. ບໍ່ ຊິຖອກຄ່າລົດ ຊິຖອກຄ່າລົດກ່ອນ. ເອີ ກໍເສົາກັບ ເດືອນລະໜຶ່ງເສັ້ນ ເດືອນລະໜຶ່ງເສັ້ນ. ບໍ່ໄດ້ເດ້ ເດືອນລະໜຶ່ງຕົ້ນ ບໍ່ໄດ້ ເພາະວ່າລົດເດ້ ແຕ່ລະເດືອນເຮົາກໍຖອກແຕ່ລະເດືອນນະ ບໍ່ໄດ້ເລີຍ ບໍ່ມີວັນລະ ອົດໄປກ່ອນ ພີ່ນ້ອງເອີຍ. ບໍ່ເປັນຫຍັງ ຫາເມຍກ່ອນ ເອົາອີກແລ້ວ ເຮືອນບ່າວຕູນແລ້ວ ມານອນນຳບ່າວຕູນກໍໄດ້. ຢ່ານະ ຄົນປາດເລີຍ ມານອນນຳບ່າວຕູນກໍໄດ້. ບໍ່ ກໍມີເຮືອນຢູ່ເຮືອນອ້າຍ. ເອີ ຢ້ານວ່າຂີ້ຄ້ານເມືອນະ ມາແຕ່ພຸ້ນກໍນີ້ເດ້ ຫ້ອງນີ້ແຫຼະ. ຖ່າຍຄລິບລຽບຮ້ອຍກໍຂີ້ຄ້ານເມືອໂຊກັນກໍນອນ ເປັນຫຍັງ. ກໍນີ້ແຫຼະ ນອນຫ້ອງໂຊກັນແລ້ວນີ້ ເຮັດຫ້ອງໂຊກັນ ຫ້ອງ ຫ້ອງລູກຢູ່ໃສ? ລູກກັບເຮົາກໍນຳກັນເລີຍ ລູກບໍ່ທັນໃຫຍ່ເດ້. ຫ້ອງນີ້ກໍຫ້ອງຮັບຮອງ ຫ້ອງເພື່ອວ່າທີມງານ ຫຼືວ່າແຂກຄົນເພິ່ນມາຢ້ຽມມາຢາມ ນອນຫ້ອງນີ້. ຊິກແຊກ ຮະ? ແນວໃດກໍເອີ້ນຊິກແຊກ. ຊິກແຊກ ກໍນີ້ແຫຼະ ຊິກແຊກ ນີ້ບໍ່? ຕົວນີ້ນີ້ເທຄອນກຣີດເລີຍເດ້. ແມ່ນ ອັນນີ້ຄອນກຣີດ. ສຳພໍນ້ອງບອງບໍ່ຮູ້ຊິອະທິບາຍ. ບອກຫຼາຍເທື່ອແລ້ວວ່ານີ້ຄອນກຣີດ. ຖາມນ້ອງບອງວ່າຊິເຮັດຫຍັງຢູ່ນີ້ ນີ້ແນວໃດ ມືດຕຶບ ມັນບໍ່ມີແບບເດ້ ເຈົ້າກໍອະທິບາຍບໍ່ໄດ້ຖ້າບໍ່ມີແບບ. ໃຫ້ນ້ອງເພິ່ນເບິ່ງແລ້ວວ່າແບບນີ້ ແບບນີ້ ແບບນີ້ ແບບນີ້. ສີກະສີເທົານີ້ແຫຼະ ສີເທົາ ບໍ່ຫຼາຍສີ ປະມານສາມສີເຮືອນນີ້. ຂອບເດ້? ຂອບໃດ? ມັນມີຂອບ ແຕ່ວ່າເຮືອນ ບົວແມ່ນຂອບ ບົວກະສີຂາວ. ສີຂາວ ແມ່ນ. ເອົາ ເພາະວ່າໂຕມັນກະສີເທົາ ເອົາບົວມັນສີຂາວ. ແຕ່ວ່າ ເຮັດຄືຢູ່ປ້ຳນ້ຳມັນແມ່ນບໍ່? ແຕ່ວ່າໂຕຄອນກຣີດນີ້ສີແດງ. ໂອ້ ສີແດງແທງໃຈ. ງາມ ຢາກ ລໍຖ້າເບິ່ງບັດແລ້ວ. ເອີ ເວົ້າສ່ຳນີ້ກໍຮູ້ສຶກວ່າງາມແລ້ວ. ແມ່ນບໍ່? ສີແດງ ສີສົ້ມ ສີແດງ ໂອ້ ງາມ. ກະຕຳໜິຕິຊົມໄດ້ ບ່ອນໃດມັນບໍ່ຖືກບໍ່ຕ້ອງກະຕຳໜິຕິຊົມໄດ້. ໂອ້ ເຂົາຕິບໍ່ໄດ້ເດ້. ຕິໄດ້ ເຮືອນຕິບໍ່ໄດ້ເດ້ ມັນຂຶ້ນກັບຄົນຢູ່ເດ້ ແຕ່ຄົນຢູ່ວ່າງາມກະ ບໍ່ ກະຄົນມາເບິ່ງກະມາຕິໄດ້ວ່າ ເອີ ບ່ອນນີ້ຄືວ່າບໍ່ໂອເຄນະ ເອີ ກະມາແຊປະສົບການເດ້ ມາແຊຄວາມຮູ້ເດ້. ບາງເທື່ອວ່າຂອງເຈົ້າແບບ ເອີ ດີເດ້ ເອົາແບບເຈົ້າ ແບບມັນບໍ່ດີກະ ຫຼາຍແບບ ເອົາແບບຂ້ອຍເລີຍ. ກໍຄືຈະເຮັດເຮືອນແຫຼະ ບ່ອນນີ້ກໍແບບຕ່າງ ນີ້ ບ່ອນນັ້ນແບບຕ່າງ ແບບຕ່າງ ສາມແບບມາປະສົມກັນ. ໂອ້ ງາມຢູ່ ບໍ່ມີໝ່ອງຕິນະ ໄດ້ສ່ຳນີ້ກໍບຸນລະ ຫຍັງນະ ເພາະວ່າໄວເຕີບເດ້. ໄວ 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 ບໍ່ຮອດ 3 ປີ ກະຖ້າບໍ່ມີອັນນັ້ນກະບໍ່ມີຫັ້ນແຫຼະ. ໄວເຮືອນໄດ້ເຮືອນໄດ້ບໍ່? ເອີ ໂຕນີ້ກະທີ່ລືມບໍ່ໄດ້ກໍຄືຜູ້ໃຫຍ່ໃຈບຸນນັ້ນແຫຼະ. ຜູ້ທີ່ມາຊ່ອຍເຮົາ. ຖ້າບໍ່ມີເພິ່ນກໍບໍ່ມີດອກ ບໍ່ຕູນບໍ່ກ້າຄິດ ຖ້າບໍ່ມີ. ເຮົາກໍຄືກັນນັ້ນແຫຼະ ລົດກໍບໍ່ມີຜູ້ໃຫຍ່ ເຮົາບໍ່ກ້າຄິດຄືກັນເດ້. ຄືກັນ ຄືຈັ່ງຊີ້ ບໍ່ກ້າຄິດວ່າເຮົາຊິມີລົດ ແຕ່ວ່າຜູ້ໃຫຍ່ເພິ່ນໂອນເງິນມາໃຫ້ 70,000 ເຮົາຈຶ່ງກ້າ ແລ້ວກໍມີຜູ້ໃຫຍ່ທາງຄອບຄົວເຮົານຳ ແບບຊ່ອຍໆກັນນະ. ເຮົາທຳອິດນີ້ ໄອ້ຕຽງລາວວ່າບໍ່ໃຫ້ດາວລົດເດີນ້ອງ ບໍ່ແມ່ນແນວອື່ນ ເຈົ້າຊິບໍ່ມີເງິນ ບໍ່ມີເງິນເກັບ ບໍ່ມີເງິນຊິຖອກຄ່າງວດນະ. ແຕ່ ນະ ຕອນນັ້ນນີ້ ເພາະວ່າຜູ້ໃຫຍ່ເຂົາວ່າຊິຖອກຄ່າລົດໃຫ້ນະ ຖອກຄ່າແຕ່ລະງວດ ແຕ່ລະງວດ. ເຮົາກໍຄິດວ່າ ໂອເຄ ຖ້າມີຜູ້ໃຫຍ່ຊ່ອຍ ເຮົາກໍບໍ່ໄດ້ເປັນພາລະອີ່ຫຍັງນະ ມີແຕ່ເຕີມນ້ຳມັນນະ ຄິດຈັ່ງຊັ້ນ. ມາຕອນນີ້ພາລະເຕັມເລີຍ ເພາະວ່າເຮົາກໍບໍ່ກ້າຮັບເງິນນຳແມ່ເພິ່ນແລ້ວ ເຮົາກໍເຕັມໆແລ້ວແຫຼະ 2-3 ເດືອນ ເຮົາກໍຈັດໆໆ. ຍັງເຫຼືອເທົ່າໃດ? ຮະ? ຍັງເຫຼືອເທົ່າໃດ? ຍັງຫຼາຍສິບເດືອນນັ້ນແຫຼະ 20 ປາຍເດືອນ. ຍັງ 20 ປາຍເດືອນ. ຄິດເອົາແຕ່ລະເດືອນ ເດືອນ 6 ລ້ານ 28 ເດືອນ. 28 ເດືອນ ລວມ 2 ປີເດ້. ຖອກແລ້ວຈັກເດືອນ? ເດືອນໜຶ່ງ 2 ເດືອນດຽວ. ແຕ່ວ່າເຮົາກໍຮູ້ສຶກວ່າເບິດໂຕເລີຍ 2 ເດືອນນັ້ນ. ໄປ ບັດນີ້ມີແຕ່ວ່າຊິໄປຫາໄອ້ຕຽງກ່ອນ. ຊິໄປພຸ້ນເລີຍບໍ່? ຢ້ານເພິ່ນນີ້ແຫຼະ ຢ້ານເພິ່ນຕື່ນນະຕິຊ່ຳນີ້. ປົກກະຕິ ລາວຕື່ນຢູ່ ແຕ່ວ່າລາວບໍ່ທັນອອກທຳງານນະ. ໂອ້ ລຸກແລ້ວຊ່ຳນີ້ 8 ໂມງລຸກແລ້ວ. ເພາະວ່າມື້ວານ ມື້ຊືນກໍຕື່ນເຊົ້າ ມື້ວານກໍຕື່ນເຊົ້າ ມື້ນີ້ລາວຂໍນອນ. ຕື່ນເຊົ້າໄປໃສ? ເອົາໄປສົ່ງຈຸແມ່ເດ້. ໂອ້ ແມ່ນໆໆໆ ຕື່ນແຕ່ 7 ໂມງ 6 ໂມງ ເຮັດຈັ່ງໃດ? ແມ່ນໆໆໆ ເພາະວ່າອ້າຍເພິ່ນບໍ່ເຄີຍຕື່ນນະ. ລາວນອນເດິກ ລາວກໍຢາກພັກຜ່ອນມື້ນີ້ ອັນແຫຼະ ເຮົາຈຶ່ງກ້າມາທາງນີ້. ມື້ນີ້ບໍ່ຮູ້ວ່າເຮົາຊິໄປທາງໃດ. ເພິ່ນນອນເດິກ. ໂອ້ ເຈັບຕາເລີຍພີ່ນ້ອງ. ບໍ່ທົນຄືກັນເດ້ ບໍ່ທົນກໍບໍ່ທົນຄືກັນເດ້ ກັບອັນນີ້. ເຫຼັກເນາະ. ທຳອິດຄິດວ່າບໍ່ແມ່ນເຫຼັກເດ້ນີ້. ຕົວໃດ? ເບິ່ງແຕ່ນອກ ນີ້ໆ ເຫຼັກ ເຫຼັກນະ. ບໍ່ ແນມມາທາງນີ້ເບິ່ງ ຊິລົງໄປເບິ່ງ. ແມ່ນເຫຼັກ ບໍ່ແມ່ນເຫຼັກ ຕົວເທິງຫັ້ນ PC. ຂອບມັນບໍ່ແມ່ນເຫຼັກແມ່ນແຕ່ວ່າ? ບໍ່ແມ່ນໝົດ. ອ້າວ ເປັນ PC ໝົດ ເປັນ PC ເບິດ ແບບສະໄຕ ຫ້ອງນ້ຳ ແມ່ນວ່າ ປະຕູຫ້ອງນ້ຳ. ເອົາ ບັດຕົວນັ້ນເດ້? ຕົວນັ້ນນີ້ເຮັດເອງ. ຂີ້ຄ້ານໄປຊື້? ບໍ່ແມ່ນຂີ້ຄ້ານ ບໍ່ມີຂາຍ. ບໍ່ ເບິດລະ. ມີແຕ່ລຸ້ນແບບນີ້ ເພາະວ່າຂະໜາດຕົວນີ້ບໍ່ຖືກກັບຕົວນີ້ ຂະໜາດອັນນັ້ນ ຕົວນີ້ມັນນ້ອຍ ແລ້ວຕົວນີ້ໃຫຍ່. ຈະໄປໃສ່ຢູ່ນີ້ບໍ່? ແມ່ນໆໆ. ເຂົາຊິເຫັນຢູ່ບໍ່? ຮະ? ເຫັນຢູ່ບໍ່? ເຫັນ. ບັດເຈົ້າເທຄອນກຣີດກໍຫາຍ. ໂອ້ ຄັນເຮົາຢູ່ນີ້ກໍບໍ່ເຫັນ ແຕ່ວ່າຍ່າງແຕ່ພຸ້ນ ແຕ່ພຸ້ນ ແຕ່ພຸ້ນເຫັນ. ແຕ່ໜ້າທາງກໍເຫັນ. ເທຄອນກຣີດມັນບໍ່ໄດ້ສູງສ່ຳນັ້ນເລີຍ ປະມານນີ້ ປະມານນີ້ ກໍເຫັນແຕ່ທາງພຸ້ນເຫັນ. ບັດນ້ຳເດ້? ຮະ? ນ້ຳຈາກຄອນກຣີດນີ້ເຈົ້າຊິເຮັດແນວໃດ? ນ້ຳ ນ້ຳເວລາຝົນຕົກຢ່າງເงี้ຍນະ ບົວມັນ. ໂອ້ ຕົວນັ້ນບໍ່? ຊິຍາກຫຍັງຕົວນັ້ນ ກໍມີຫຼາຍວິທີ. ໜຶ່ງ ຄັນຢາກໃຫ້ນ້ຳມັນຕົກມານີ້ ເວລາເຮັດຄອນກຣີດກໍເຮັດແບບແນວໃດວະ ເຂົາເອີ້ນ ໃຫ້ມັນຕ່ຳລົງ. ອໍ ໃຫ້ມັນຕ່ຳລົງຈັ່ງຊີ້ ມັນງຽງໜ້ອຍໜຶ່ງ. ແມ່ນ ໃຫ້ມັນງຽງ ຫຼືວ່າເຮົາບໍ່ຢາກໃຫ້ມັນງຽງ ເຮົາກໍເຈາະປ່ອງເອົາ ໃຫ້ນ້ຳມັນເຂົ້າແຕ່ທາງດຽວເລີຍ. ຈະເຮັດແນວໃດກໍໄດ້ ບົວມັນທາງໜ້າໃຫ້ມັນງາມ ແລ້ວກໍເຮັດຂອບ ແລ້ວກໍມີບ່ອນນ້ຳໄຫຼມັນໄປເລີຍນະ ເຮັດແນວໃດກໍໄດ້ ແລ້ວກໍແລ່ນທໍ່ເຂົ້າເສົາເລີຍ. ທໍ່ນັ້ນແລ່ນເຂົ້າເສົາເລີຍ ມັນອອກແຕ່ຫັ້ນ. ພໍເຮັດແນວໃດກໍໄດ້ໃຫ້ມັນເກັບນ້ຳຍາມແລ້ງ ຍາມຝົນ ຄັນມີນ້ຳມັນໄຫຼໃສ່ຫ້ອງນ້ຳຫັ້ນນະ ເຮົາຈຶ່ງບໍ່ໃສ່ນ້ຳ. ມັນໄຫຼໃສ່ຫ້ອງນ້ຳ. ໂດຍ ແລ້ວກໍຍາມແລ້ງເຮົາກໍໃສ່ນ້ຳເຮົາ ແຕ່ວ່າຍາມຝົນເຮົາກໍໃສ່ນ້ຳຕົວນັ້ນ. ກໍມີແຕ່ໃສ່ອັນນັ້ນແຫຼະ. ທໍ່ບໍ່? ພຸ້ນ ອີຫຍັງລະເອີ້ນ ຮັງລິນ. ຮັງລິນ ມັນບໍ່ງາມອີກ. ຮັງລິນທາງຫຼັງ ບໍ່ມີໃຜໄປເບິ່ງດອກທາງຫຼັງ. ທາງຫຼັງ ໃສ່ເບິ່ງທາງຫຼັງໄປເບິ່ງ ມັນເປັນແບບໃດທາງຫຼັງ. ທາງໜ້ານີ້ປິດເບິດນີ້. ຮະ? ປິດເບິດເລີຍ. ນ້ຳໄຫຼອອກບໍ່ໄດ້ແລ້ວທາງນີ້. ອັນນີ້ເຂົາເອີ້ນວ່າປິດທ້າຍຊື່ ຂອບມັນ ຂອບປິດບໍ່ເຫັນອັນນັ້ນ ບໍ່ເຫັນຊື່ເນາະ. ແມ່ນ. ທາງຫຼັງນີ້ພຸ້ນແຫຼະ ໄປຢືນຢູ່ປ່າຊ້າມັນແຫຼະຈຶ່ງເຫັນ. ໂອ້ ປິດຄືກັນບໍ່? ຮະ? ບໍ່ ທາງຫຼັງບໍ່ໄດ້ປິດ ທາງຫຼັງປະມານນີ້ ບ່າວເຈັບ. ອໍ ເຮັດທາງຫຼິ້ນເອົາກໍໄດ້. ຄັນເຮັດທາງຫຼິ້ນ ພໍດີໄດ້ເກັບນ້ຳ ຄືບ່າວເຈັບວ່າ ເຮັດທາງຫຼິ້ນ ໄດ້ຢູ່ ທີ່ທາງຫຼັງນີ້ກໍລ້ຽງເປັດລ້ຽງໄກ່ ລ້ຽງເປັດລ້ຽງໄກ່. ແມ່ນ. ເຈົ້າມັກລ້ຽງໄກ່. ມື້ວານນີ້ ຕອນໄປສົ່ງຈຸແມ່ເພິ່ນ ມີຄົນຂາຍໄກ່. ອ້າວ ແມ່ນບໍ່? ເຮົາກໍເວົ້າຢູ່ ໂອ້ ໃນຄລິບຫັ້ນນະ ຄັນເຈົ້າເບິ່ງຄລິບ ໂອ້ ຄັນບ່າວຕູນຢູ່ ຮຽບຮ້ອຍໄກ່. ຢູ່ໃສ? ຢູ່ຕະຫຼາດ. ຄັນເຈົ້າເບິ່ງໃນຄລິບເຈົ້າກໍເຫັນ. ຍັງບໍ່ທັນໄດ້ເບິ່ງເທື່ອ. ຄລິບບ່າວເຈັບບໍ່? ຕ້ອງໄປສົ່ງຫັ້ນນະ ຄລິບໄອ້ຕຽງ ແຕ່ວ່າມັນຈະຖ່າຍໆແດ່ນະ. ມັນບໍ່ສຳຄັນປານໃດ ມັນກໍບໍ່ມີໃນໄຮໄລນະ. ເຈົ້າກໍເບິ່ງບໍ່ສຸດ ທີ່ມັນຊິສຸດຫັ້ນນະ ຕອນທີ່ເຮົາຊິເດີນທາງກັບ ປະມານນັ້ນເດີ. ໂດຍ ໂດຍ ໂດຍ. ແຕ່ວ່າຊິກັບກ່ອນຫັ້ນນະ. ເດີນທາງປອດໄພ ໄປຫາ ໄອ້ຕຽງກ່ອນ. ກໍບໍ່ໄດ້ໄປຮ່ວມງານຄືເກົ່າເດ້. ໂດຍ ໂດຍ. ໃນຫຼັງຈາກນີ້ແຫຼະ ຄັນທີມງານພັກຜ່ອນ ຄືທີມງານນີ້ພັກຜ່ອນ ແບບໄປເຮັດວຽກເຈົ້າຂອງ ບັດນັ້ນບ່າວຕູນຈະມີເວລາໄປນະ. ແມ່ນ. ຄືຊ່ວງນີ້ທີມງານເພິ່ນຍັງມາເຮັດ ເຮົາກໍຕ້ອງຍັງໄດ້ເບິ່ງໄດ້ຄຸມເພິ່ນນະ ໄດ້. ໂດຍ. ຄືວ່າແຫຼະ ກໍເຮົາບໍ່ແມ່ນນາຍຈ້າງ ແຕ່ວ່າເຮົາຜູ້ຢູ່ເດ້ ເພິ່ນກໍຖາມເຮົາ ແມ່ນ ວ່າເຮັດອັນນີ້ແບບໃດ ມັກແບບໃດ. ແມ່ນ. ອະນາຄົດວ່າບໍ່ໄດ້ ບາງທີເຂົາຈ້າງເພິ່ນໄປນັ້ນກໍມີ ຄັນລາວເຮັດງາມໃຫ້ເຂົາເບິ່ງເດ້. ກະທີມງານພວກອ້າຍນີ້ກໍມີຫຼັງໜຶ່ງແລ້ວໄປເຮັດຢູ່ບ້ານເຮົານີ້ແຫຼະ. ເຮືອນພໍ່ຊຽນ. ເຂົາເຮັດບໍ່? ເຮັດແລ້ວ. ແລ້ວລະ ໄປຕັດຫຼັງຄາໃຫ້. ຈັ່ງນັ້ນເຂົາກໍເຫັນຄືໃນຂອງໃນຄລິບ ໂອ້ ພວກນີ້ກໍພໍເບິ່ງໄດ້ເຮືອນ ຈ້າງກໍມີ. ນີ້ແຫຼະໂປຣໂມດທາງອ້ອມເພິ່ນ. ແມ່ນ. ເຈົ້າໂປຣໂມດທາງອ້ອມ. ແຕ່ວ່າ ໄປ ແຕ່ຈັ່ງຊັ້ນເດ້. ໂອເຄ ເວົ້າຫຼາຍຄລິບມັນກໍຊິຍາວແລ້ວ. ໂດຍ 30 ປາຍນາທີແລ້ວ. ເຈີກັນ ເຈີກັນ. ໂດຍ ດຽວຊິເຊັດຫາເອງດອກ ມາວ່າຈັ່ງໃດຈັ່ງໃດຊິເຊັດຫາເອງ. ໂອເຄ ຖ້າມີເວລາກໍຊິເຊັດຫາ. ໄປ ໂອເຄ ມາ ຂໍຄືນມັນ ບໍ່ແມ່ນນະ. ໂອ້ຍເນາະ. ບໍ່ຮູ້ວ່າມັນຊິດັງຫຼືບໍ່ ມື້ວານນີ້ຖ່າຍຄລິບຈົນເມື່ອຍກັບໄອ້ຕຽງອີ່ຫຍັງ. ເຫັນຢູ່ ຄິດຢູ່ ຄິດແບບ ບໍ່ເຈັບ ບໍ່ລົງຄລິບ. ເຫັນມີຄລິບໜຶ່ງນະ ແບບມີຫຼຸດ ບໍ່ໄດ້ຍິນສຽງ ແຕ່ວ່າຈັກໜ້ອຍໄດ້ຍິນອີກ. ແມ່ນ. ໂອ້ ບໍ່ເຈັບຄືບໍ່ກວດແນ່ ແຕ່ວ່າບັດເລື່ອນໄປອີກ ໄດ້ຍິນອີກ. ມື້ວານບໍ່ໄດ້ລົງຄລິບເລີຍ ເສຍດາຍເລີຍ. ບໍ່ມີສຽງ ບໍ່ມີສຽງ ຄືບໍ່ພາກສຽງເອົາ? ບໍ່ພາກແລ້ວ ນັ່ງກິນເຂົ້າໂຊກັນຢູ່ຫັ້ນແຫຼະ. ບໍ່ມາພາກ ບັດຢູ່ຫ້ອງກໍໄດ້ ພໍໄດ້ມີຄລິບລົງ. ເນາະ ແຕ່ກໍບໍ່ເປັນຫຍັງ ກໍຢ່າລະ ຄວາມເສຍໃຈແດ່ ຢ່າໃຫ້ເສຍໃຈແຮງນະ. ໄອ້ຕຽງເຕັມທີ່ໃນຄລິບບໍ່ເຄີຍເຕັມ ກິນຂອງກິນເບິດສອງຖ້ວຍຄົນດຽວ ກິນປາເຂົ້າສອງຕິບ ບໍ່ໄດ້ຄລິບ. ໂອ້ ຄິດຫຼາຍ ໃຫ້ມັນຜ່ານໄປ. ແຕ່ວ່າເຮົາກໍເຮັດວຽກຂອງເຮົາເນາະ ເລື່ອງມັນຜ່ານໄປກໍວ່າ ເລື່ອງມັນຜ່ານມາແລ້ວກໍຜ່ານໄປເລີຍ ບໍ່ຕ້ອງມາເກັບ. ໄປ ປະມານນັ້ນແຫຼະ. ບາຍບາຍ ບາຍບາຍ ເຈີກັນ. ໄປ ພວກພີ່ນ້ອງເນາະ ເດີນທາງໄປຫາບ່າວຕຽງກ່ອນເນາະ ເພາະວ່າທາງບ່າວເຈັບກໍບໍ່ມີຫຍັງຫຼາຍເນາະ ມາເບິ່ງເຮືອນບ່າວຕູນ ແລ້ວກໍເອົາໝາກມ່ວງໄປໃຫ້ບ່າວຕູນເພິ່ນ ພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງ ອັບເດດເຮືອນເພິ່ນນຳພີ່ນ້ອງເນາະ. ກໍດີໃຈນຳເພິ່ນພີ່ນ້ອງ ເພາະວ່າເຮືອນກໍເຫັນເປັນຮູບເປັນຮ່າງ ແລ້ວກໍຫຼັງຄາກໍເປັນທີ່ຮຽບຮ້ອຍພີ່ນ້ອງເນາະ. ຖ້າບໍ່ມີຜູ້ໃຫຍ່ກໍເວົ້າບໍ່ໄດ້ ຄືບ່າວຕູນເວົ້າ ຖ້າມີຜູ້ໃຫຍ່ແດ່ ແລ້ວກໍເງິນຂອງບ່າວຕູນແດ່ ມາສົມທົບໃສ່ນຳ ຈຶ່ງໄດ້ສ່ຳນີ້ພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນນຳ FC ທຸກໆທ່ານ ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ຊ່ວຍເຫຼືອບ່າວຕູນ ແລະກໍນ້ອງບອງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລະກໍໃຫ້ລ່ຳໆລວຍໆ. ເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິ່ງຊົມໃຫ້ກຳລັງໃຈທາງບ່າວຕູນ ແລະ ກໍນ້ອງບອງເພິ່ນເນາະ ວ່າຮອດໃສຮອດໃສ ແຕ່ວ່າກັນເນາະ. ສຳລັບຄລິບນີ້ ບ່າວເຈັບຂໍຕົວເດີນທາງກ່ອນເນາະ ໄປ ບາຍບາຍພີ່ນ້ອງ.